ນ້ອງໆເປັນຕາແພງ. ຊື່ຫຍັງລະ? ຊື່ໄອດາ. ໄອດາ. ຄົນນີ້ເດ? ຊື່ເມ. ຊື່ເມ. ເຈົ້າເດລະ? ມີແຕ່ຜູ້ເປັນຕາແພງ ຕາແພງ. ສາວສະຫວັນນະເຂດເດີ. ສະບາຍດີທຸກຄົນ, ມື້ນີ້ກໍມາພົບກັບຊ່ອງກາຕູນສາວຜູ້ໄທຄືເກົ່າເນາະ. ມື້ນີ້ທຸກຄົນຂ້ອຍມາຮ່ວມຂະບວນຍ່າງເພື່ອສຸຂະພາບອີ່ຫຍັງນີ້ແຫຼະ ຢູ່ນະຄອນໄກສອນ. ຂ້ອຍນະຢູ່ປະມານກາງໆເດີທຸກຄົນ ເມື່ອຍລະ. ຕອນເຊົ້າໆ ຕອນນີ້ກະປະມານ 5 ໂມງ 5 ໂມງເຊົ້າ. ທຸກຄົນກະຊິຍ່າງແບບນີ້ແຫຼະ ຍ່າງເປັນຂະບວນ ຍ່າງເພື່ອສຸຂະພາບ ແບບເປັນກ້ອນກຳລັງແມ່ຍິງແຂວງເນາະ. ຂ້ອຍກະຖືກເຊີນມາພໍດີ ກະໄດ້ມາຮ່ວມຂະບວນການນຳເພິ່ນ. ກະຊິປະມານນີ້ແຫຼະທຸກຄົນ. ຄົນກະຫຼາຍ ປະມານ 1000 ກວ່າຄົນພຸ້ນເດ້. ຕອນນີ້ກະຕາເວັນກະຊິຂຶ້ນແລ້ວທຸກຄົນ. ສະພາບກະຮ້ອນ ທາງຫຼັງກະມີເດີ. ນີ້ແຫຼະທຸກຄົນ ກ້ອນກຳລັງໂຕທາງໜ້າກະເຂົ້າໄປຮອດບ່ອນອັນນັ້ນລະ ບ່ອນຈຸດ. ຕອນນີ້ກະແດດກະກຳລັງເລີ່ມຂຶ້ນລະທຸກຄົນ. ບໍ່ໄດ້ແມ່ນມັນນ້ອຍໆເດ້ ກ້ອນກຳລັງມັນນະ. ຫຼັງຈາກເຮົາຍ່າງໄປຫຼາຍແລ້ວ ໄປໄກແລ້ວກະຈຸດແບບຈຸດເຕົ້າໂຮມກະຢູ່ບ່ອນນີ້ກ່ອນຊິເລີກນະ. ອັນນີ້ຄືທີມ ນີ້ກໍຄືວົງວຽນອາຊຽນນະທຸກຄົນ ຢູ່ນີ້ແຫຼະ ນະຄອນໄກສອນ ແຂວງສະຫວັນນະເຂດນີ້ແຫຼະ. ຕອນເຊົ້າຄົນກະຫຼາຍແຮງ. ຂ້ອຍກຳລັງຊິໄປຕະຫຼາດທຸກຄົນ ຕອນນີ້ນະກຳລັງໄປຕໍ່ຕະຫຼາດເນາະ ໄປຕະຫຼາດ. ພາຂວັນ. ອັນນີ້ວົງວຽນອີກແລ້ວທຸກຄົນ ອັນນີ້ກະ ນີ້ກໍມາຮອດຕະຫຼາດສະຫວັນໄຊແລ້ວທຸກຄົນ. ພາບບັນຍາກາດກໍປະມານນີ້ແຫຼະ. ອັນນີ້ຄືຕະຫຼາດໃຫຍ່ເນາະ ຕະຫຼາດໃຫຍ່ແຂວງສະຫວັນນະເຂດ. ເຮົາກໍມາຝາກລົດກ່ອນນະທຸກຄົນ. ຕັດພາບມາຕອນນີ້ກໍມາຮອດໂຊນຂາຍແນວຢູ່ແນວກິນແລ້ວເນາະທຸກຄົນ. ມີແບບຫຼາກຫຼາຍຢ່າງຫັ້ນນະ. ກໍຄືແບບບ່ອນຂາຍອາຫານສົດນະທຸກຄົນ ມັນຊິມີຫຼາກຫຼາຍເລີຍ. ກະດູກຕັດຕອນນີ້ ມີກະດູກຂາ ເອົາຫຼາຍບໍ່ຫຼາຍ ສົດ. ນີ້ນະ ມີແຕ່ຊີ້ນໝູນະທຸກຄົນ ແລ້ວກະອັນໝູ່ຊິອັນຊື້ເມືອບ້ານ ຝາກເມືອບ້ານເນາະ ລົງມານຳເພິ່ນ. ຊິຖ່າຍບັນຍາກາດໃຫ້ອັນ FC ເບິ່ງເດີ ເປັນຊີ້ນໝູ. YouTube YouTube ແລ້ວຕົວນີ້ບໍ່? ບັນຍາກາດຕະຫຼາດນະທຸກຄົນ. ເບິດລະບໍ່ຂອງຂາຍເຈົ້າ? ຮະ? ເບິດລະບໍ່ແນວຂາຍເຈົ້າ? ເດ້ນີ້ ຊື້ຊະກ່ອນນະ. ເຮົາຊື້ລະເດ້. ຮະ? ຜັກງາມໆ ງາມແຮງນະ. ວັດຖຸດິບນະທຸກຄົນ ອັນນີ້ນະ ປະເພດວັດຖຸດິບ ສ່ວນນີ້ ຂອງຢູ່ຂອງກິນຫຼາກຫຼາຍຢ່າງເດີທຸກຄົນ ຫຼາຍຢ່າງ ໄກ່ ແລ້ວກະກະດູກໝູ. ຂອບໃຈກ້ອນນົກຄັບແມ່. ຂາຍປາອີ່ຫຍັງ? ປາໜອງນີ້ແຫຼະ. ໂອ້ ອັນນີ້ຄືຜົນລະໄມ້ ຄືໝາກກ້ວຍນະທຸກຄົນ. ໂອ້ ກິນໝາກນາວໝາກເລັ່ນເຮົາມີແລ້ວ. ແກງເຫັດ ເປີດຕຸ່ນໃຫ້ຢາກແກງເຫັດ. ຄົນ ຕອນນີ້ກໍຕັດພາບມາ ຕອນນີ້ກໍຮອດຫ້ອງແລ້ວເດ້ທຸກຄົນ. ໄປຕະຫຼາດມື້ນີ້ກໍໄດ້ອັນຊື້ລາບເປັດ ເພາະວ່າຍັງບໍ່ໄດ້ກິນເຂົ້າເຊົ້າເນາະ ກໍເລີຍຊື້ລາບເປັດ ແລ້ວກະຊື້ໝາກສາລີ ໝາກເຂົ້າໂພດຫັ້ນແຫຼະ ແລ້ວກະຊື້ບັກກ້ຽງ ຂະໜາດກິນສອງຄົນໄດ໋ນີ້. ອັນນີ້ລາບເປັດເດ້ທຸກຄົນ. ໂອ້ ຂ້ອຍຢາກໃຫ້ ໂອ້ ລາບເປັດ ພີ່ນ້ອງບ້ານເຮົາ ຄິດຮອດຕຳບັກຫຸ່ງເດ້. ຊິມເບິ່ງ ເປັດຢູ່ເຮືອນເດ້ ມີແຕ່ຕອນ. ແຊບຢູ່ບໍ່? ບໍ່. ຕົ້ມເດີອາຕຸ. ມາທຸກຄົນ ກິນເຂົ້ານຳກັນ ກິນເຂົ້າກັບໝາກສາລີທຸກຄົນ. ສາລີເຂົ້າໜຽວ ມີໝາກຫອມ ລຸ່ມກໍມີ. ໄປເບິ່ງ ລຸງໄປເບິ່ງມື້ນີ້ແລ້ວເດ້. ຫ້ອງໃຜ? ຫ້ອງສຸດນະ ຜູ້ຍິງກັບຜົວ. ເຈົ້າເມືອບ້ານວັນທີເທົ່າໃດ? ມື້ອື່ນ. ວັນເສົາ. ມື້ອື່ນ. ເຂົາເຈົ້າຢາກໄດ້ໂຕລະລ້ານຫັ້ນນະ ຄຸຍລະລ້ານນະ ຈອນ. ຢາກໄດ້ ແຕ່ວ່າງົບກໍບໍ່ຮອດ. ມີແຕ່ລາຍຈ່າຍເຫຼືອໃຈຕົວເອງເດ້. ກິນແມ່ໝາກກ້ຽງນະ. ທຸກຄົນ ມາຮອດນີ້ ສຳລັບຄລິບນີ້ ຂ້ອຍກໍຂໍປິດຄລິບລົງພຽງສ່ຳນີ້ເນາະ. ເອົາໄວ້ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ກໍໄປກ່ອນເດີທຸກຄົນ ບາຍບາຍ.